ອ້ນະ. ເຈົ້າມັກຄົນມີໜວດຫຼືບໍ່ມີໜວດ? ບໍ່. ຄົນມີໜວດກໍບໍ່ມັກເນາະ. ໂດຍ. ຄົນມີລາຍໄດ້ມັກຢູ່ບໍ່? ມັກຢູ່. ເອີຍ ມັກຄົນມີລາຍ ສະເປັກເລີຍ ໂຕສະເປັກອີກ. ລາຍຂີ້ກ້ຽມກໍຊ່າງມັນເນາະ. ແບບນັ້ນແຫຼະແຮງມັກເລີຍ. ມັກຄົນມີລາຍ. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີ. ພົບພໍ້ຊ່ອງຢູທູບບ່າວລາວພາເພີນຄືເກົ່າ ຄືເດີມເພີ່ມເຕີມພີ່ນ້ອງເອີຍ. ເຂົ້າມາອັບເດດນ້ອງດິວເນາະ ມື້ນີ້ກໍດີເນາະ ມາອັບເດດອີກເທື່ອໜຶ່ງພີ່ນ້ອງເອີຍ. ມາເຮືອນຮອດຊານຂອງນ້ອງເພິ່ນມື້ນີ້ກໍດີເນາະ. ຝາກກົດໄລກົດແຊກົດຕິດຕາມເດີພີ່ນ້ອງເດີ ສຳລັບ FC ທັງຜູ້ເກົ່າຜູ້ໃໝ່ເນາະ ຝາກເປັນກຳລັງໃຈໃຫ້ເດີເນາະ. ຂໍ້ມູນການຕິດຕໍ່ຂອງນ້ອງເພິ່ນຂຶ້ນຢູ່ໃນໜ້າຈໍເນາະ ທັກມາແອັດມາຫາແອັດມິນເດີ ເຮົາກໍຍິນດີທີ່ຈະແຈກເນາະ ຊ່ອງທາງການຕິດຕໍ່ຂອງນ້ອງເພິ່ນເນາະ. ຝາກກົດໄລກົດແຊກົດຕິດຕາມພີ່ນ້ອງເອີຍ ບໍ່ໄລຍະຫ່າງເນາະ ໄປພົບໄປພໍ້ ແລ້ວກໍໄປທຳຄວາມຮູ້ຈັກນ້ອງເພິ່ນ ພ້ອມໆກັນ ໄປ. ພີ່ນ້ອງເອີຍ ເປັນແນວໃດບາດນີ້? ສາວໂສດໜ້າໃໝ່. ແມ່ນ ຕ່າງມື້ນັ້ນໃດ ມື້ນີ້ກັບມື້ນັ້ນບໍ່ໄດ້ຄືກັນໃດ ຄົນລະຄົນເລີຍ. ໂອ້ ໂດຍ ສະບາຍດີເນາະ. ສະບາຍດີ. ມື້ນີ້ຄືງາມຂຶ້ນແທ້ ຮຽກວ່າງາມຂຶ້ນເປັນກອງເລີຍ. ງາມຂຶ້ນເປັນກອງພີ່ນ້ອງເອີຍ. ຜູ້ສາວໂສດພີ່ນ້ອງເອີຍ ນີ້ກໍດີເນາະ. ສາວໂສດໜ້າໃໝ່ກໍແມ່ນ ແມ່ນ ເພາະວ່າສຳພາດໃໝ່ເດ້. ອໍ ຊື່ແນວໃດເຈົ້າກໍຖາມ ເຈົ້າຢາກຮູ້. ຊື່ສຽງຮຽງນາມແນວໃດລະ? ຊື່ນ້ອງດາ. ຊື່ນ້ອງດາ. ນ້ອງດາ. ໂດຍ. ອາຍຸຈັກປີ? 17. 17. ມອບໃຫ້ໜ້າທີ່ໃຫ້ບ່າວຈ່ອຍເພິ່ນສຳພາດ. ອາຍຸ 17 ປີ ຍັງຮຽນໜັງສືຢູ່ບໍ່? ບໍ່ ບໍ່ໄດ້ຮຽນ. ອໍ ຮຽນຈົບແລ້ວ? ບໍ່ ບໍ່ໄດ້ຮຽນຈົບ ຮອດ ປ.4. ອໍ ແລ້ວກໍອອກ. ໂດຍ. ໄປເຮັດວຽກເຮັດງານຊ່ອຍພໍ່ແມ່ບໍ່? ບໍ່ ມີແຕ່ພໍ່. ແຕ່ພໍ່. ໂດຍ. ທາງນ້ອງເຮັດຫຍັງປັດຈຸບັນນີ້ ຄຸມື້? ປັດຈຸບັນນີ້ບໍ່ໄດ້ເຮັດຫຍັງ ມີແຕ່ເຮັດວຽກໃນເຮືອນຊື່ໆ. ແບບວ່າລ້າງຖ້ວຍລ້າງຈານຢູ່ບ້ານ. ແມ່ນ ໂດຍ. ອໍ ຢູ່ເຮືອນຢູ່ຊານ ເປັນແມ່ບ້ານແມ່ເຮືອນ. ໂດຍ ໂດຍ. ອອກມາແບບນີ້ເປີດໃຈບໍ່? ໂດຍ. ອໍ ຫາຄົນຄຸຍເນາະ. ແບບວ່າຜູ້ບ່າວໃນບ້ານນີ້ບໍ່ມີບໍ່ທີ່ເຂົ້າມາຫາ? ບໍ່. ບໍ່ມີໃຜເລີຍ. ໂດຍ. ຕ້ອງການໜຸ່ມໄທຫຼືໜຸ່ມນອກ? ໄທ. ໄທກໍໄດ້. ໄທ. ນອກບໍ່ເອົາບໍ່? ໄທກັບນອກ ເອົາຄືກັນເນາະ. ໂດຍ. ໜຸ່ມໃນເດ້. ເອົາລາວຖາມຕໍ່. ໜຸ່ມໃນເດ້ ຢາກຄຸຍຢູ່ບໍ່ນ້ອງລາວ? ໂດຍ. ລາວໃນເຮົານີ້ນະ. ໂດຍ. ກໍຄຸຍໄດ້ເນາະ. ໂດຍ. ຄືຄຸຍໄດ້ແບບວ່າເປີດໂອກາດຫັ້ນແຫຼະພີ່ນ້ອງເອີຍ. ໂດຍ. ເພື່ອວ່າຊິໄດ້ຮູ້ຈັກກັນຫຼາຍໆຄົນ. ຖ້າເກີດວ່າບໍ່ສົມຮັກສົມຫວັງກໍແບບວ່າຮັກແພງກັນ ເປັນພີ່ເປັນນ້ອງກັນແນວນີ້ນະ. ໂດຍ. ເຂົາຮຽກວ່າຮັກກັນດີກວ່າຊັງກັນ ຄົນເຮົາເນາະ. ໂດຍ. ນ້ອງດານີ້ເປັນຄົນແບບອາລົມດີເດ້ພີ່ນ້ອງເອີຍ. ບຸກຄະລິກດີ. ເປັນຄົນລ່າເລີງຫັ້ນນະ. ເປັນຄົນລ່າເລີງໄດ້ຕະຫຼອດເລີຍ. ໃຜຢູ່ດ້ວຍກໍມີຄວາມສຸກ. ມີຄວາມສຸກ ບໍ່ເຫງົາຫັ້ນນະ. ຍິ້ມຕະຫຼອດ. ເຮັດໃຫ້ຫົວໃຫ້ຍິ້ມເດ້ຊະ. ເຮັດໃຫ້ຫົວໃຫ້ຍິ້ມຕະຫຼອດ. ເປັນຄົນລ່າເລີງ. ຂໍ້ມູນການຕິດຕໍ່ຂອງນ້ອງນີ້ມີຫຍັງແດ່ນ້ອງດາ? ມີລາຍ. ມີລາຍ ຍັງບໍ່ມີແບບໜຸ່ມໆ ແບບທັກມາຫາບໍ່? ລາຍນີ້ຍັງບໍ່ມີເນາະ. ໂດຍ. ບາດນີ້ເລື່ອງອາຍຸເດ້ນ້ອງຫຼ້າ? ເລື່ອງອາຍຸເດ້ ຊິຈຳກັດເພິ່ນຢູ່ບໍ່ອາຍຸ? ປະມານ 30 40 50. 3 4 5 ເນາະ. ໂດຍ. 30 40 50. ຮອດ 60 ເລີຍບໍ່ນ້ອງຫຼ້າ? ອັນນັ້ນກໍໄດ້ ເນາະ. ໂດຍ. ແຕ່ໃຫ້ໂອກາດເພິ່ນນະ ບາງທີໜຸ່ມ 60 ກໍແບບວ່າເພິ່ນຍັງບໍ່ເຖົ້ານີ້ນະ ເພິ່ນກໍພ້ອມທີ່ຈະດູແລ ເທກແຄ. ໂດຍ. ເພາະວ່າສ່ວນມາກຜູ້ເຖົ້ານີ້ ຫຼືວ່າຄົນສູງໄວຫັ້ນແຫຼະ ເຂົາຊິມີແບບວ່າກິດຈະການເດ້ ມີກິດຈະການເປັນຂອງເຈົ້າຂອງຫັ້ນນະ. ໂອ້ ໝາກຍົມຕົກຖືກຫົວນ້ອງບໍ່? ໂດຍ. ຢູ່ໃນຕົ້ນໝາກຍົມພີ່ນ້ອງເອີຍ ສຳພາດແຕ່ຕົ້ນໝາກຍົມເນາະ ຄົນຈັ່ງຊິນິຍົມຊົມຊອບຫັ້ນນະ. ບໍ່ໄດ້ໃຊ້. ອາຍຸປະມານ 60 ເພິ່ນວ່າ ໄດ້ພີ່ນ້ອງເອີຍ ທັກມາຈີບມາຄຸຍກັບນ້ອງໄດ້ ມາທຳຄວາມຮູ້ຈັກກັນໄດ້ຫັ້ນນະເນາະ. ຄັນຊິມາຫຼິ້ນມາຢາມມາທ່ຽວຫາກະໄດ້ບໍ່ນ້ອງຫຼ້າ? ໄດ້. ພ້ອມຮັບສະເໝີ. ໂດຍ. ແຕ່ວ່ານ້ອງດາຕອນນີ້ນະຢູ່ກັບພໍ່ສອງຄົນໄດ໋ວ່າຊັ້ນແມ່ນບໍ່? ໂດຍ ຢູ່ກັບພໍ່ສອງຄົນ. ທີ່ເຈົ້າຖາມວ່າແມ່ນ້ອງໄປໃສນະ ບໍ່ໄດ້ຖາມຕໍ່ບໍ່? ແມ່ເຈົ້າໄປໃສ? ແມ່ນ້ອງເສຍ. ອໍ ຫຼາຍປີແລ້ວບໍ່ລະ? ຂໍໂທດ. ໂດຍ. ບໍ່ໄດ້ຖາມ. ບໍ່ແມ່ນຊິໄປວ່າເສຍແລ້ວຍັງຫາບໍ່ເຫັນບໍ່ນີ້ ບໍ່ແມ່ນແນວນັ້ນໃດ໋. ບາງຄົນແບບວ່າຢາກຖາມເປັນມຸກຫຍອກກັນຫັ້ນນະ. ບໍ່ແມ່ນ ເສຍກໍຄືພາສາບ້ານເຮົາກໍແມ່ເສຍຊີວິດນັ້ນແຫຼະພີ່ນ້ອງເອີຍ. ເສຍຊີວິດ. ມີພີ່ນ້ອງຈັກຄົນເຈົ້າ? ສາມ. ສາມ. ສາມທາງເຮົານີ້ແຫຼະ. ເຈົ້າເປັນຄົນທີສາມ. ໂດຍ. ອໍ ທີ່ເຫຼືອຄົນອື່ນມີຄອບຄົວໝົດແລ້ວ. ແມ່ນ. ນ້ອງເພິ່ນກໍຢາກມີຄອບຄົວຄືກັນ. ຕອນນີ້ເຈົ້າກໍຢາກມີຄອບຄົວເນາະ. ຢາກມີຄົນມາດູແລ ເທກແຄ ຢາກມີຄົນມາພາສາແບບນີ້ເດ້. ຄູ່ມື້ນີ້ໄປຫາເງິນແນວໃດນ້ອງຫຼ້າ? ຫື? ໄປຫາເງິນແນວໃດ? ບາງເທື່ອກໍຫາແຖວວຽງ ແຖວບ້ານເຮົານີ້ແຫຼະ ພໍໄດ້ຢູ່. ຫາແບບໃດ? ແບບບາງເທື່ອກໍໄປຍັດເຕົາ. ໄປຍັດເຕົາ? ໂດຍ. ໄປຫຼິ້ນເຕົາ. ອໍ ເຂົ້າໃຈວ່າຟືນລົງເຕົາ ໄປຍັດເຕົາ ເຂົ້າໃຈວ່າແບບນັ້ນເດ້. ບໍ່ແມ່ນເນາະ. ເຕົານະ. ແມ່ນ ແບບ ເຕົາໄປຍັດ. ດຽວຄິດວ່າໄປແບກຟືນລົງເຕົານຳເຂົານີ້. ບໍ່ແມ່ນ ຄົນລະເຕົາເນາະ. ໂດຍ. ໂອ້ ເຕົາດັງໄຟອັນນີ້ເນາະ. ໂດຍ. ເພິ່ນໃຫ້ວັນເທົ່າໃດ? ວັນລະແສນ. ກໍພໍໄດ້ຊື້ຜັກຊື້ນີ້ກິນເນາະ. ໂດຍ. ພໍໄດ້ໃຊ້ຫັ້ນແຫຼະ. ພໍໄດ້ໃຊ້. ແຕ່ຖາມວ່າມັນຊິພໍໃຊ້ບໍ່ ຊີວິດສາວໂສດຫັ້ນນະ? ມັນບໍ່ພໍໃຊ້. ບໍ່ພໍເດ້ພີ່ນ້ອງເອີຍ. ສາວໂສດບັດເຂົາຕ້ອງໃຊ້ຫຼາຍສິ່ງຫຼາຍຢ່າງຫັ້ນແຫຼະເນາະ ເຄື່ອງໃຊ້ຈຳເປັນຂອງຜູ້ຍິງຫັ້ນແຫຼະ. ໂດຍ. ມື້ລະແສນນີ້ ບັດຊື້ຢູ່ຊື້ກິນອີກຫັ້ນນະ ກໍເບິດແລ້ວ. ຊື້ກະແປ້ງນ້ຳແດງກໍບໍ່ພໍອີກ. ກະແປ້ງນ້ຳແດງອີກ ໂອ້ຍ ບໍ່ພໍ. ເງິນແສນໜຶ່ງ ຍ່າງມາຮອດຮ້ານຄ້າໝົດກ່ອນ. ເຖິງຢາກມີແບບວ່າຄົນມາດູແລເດ້ ໃນຈຸດນີ້ຫັ້ນນະ ແມ່ນບໍ່ນ້ອງຫຼ້າ? ໂດຍ. ໃຫ້ບ່າວລາວໄດ້ດູແລ. ພ້ອມຈະດູແລ. ດຽວຊິຫາຄົນດູແລໃຫ້ດອກ. ບໍ່ຍາກ ດຽວຊິຫາປາມາດູແລໃຫ້. ປາເຖົ້າຫຼືປາໜຸ່ມ? ມີທັງປາໜຸ່ມ ປາເຖົ້າ ມີເບິດ. ຊິຫາຄົນມາດູແລໃຫ້. ວ່າແຕ່ນ້ອງເພິ່ນຊິໃຫ້ໂອກາດບໍ່ ແຄ່ນັ້ນເນາະ. ເປັນກຳລັງໃຈໃຫ້ເດີນ້ອງເດີ. ໂດຍ. ເດີ ເປັນກຳລັງໃຈໃຫ້ ຂໍໃຫ້ໄດ້ເຈີໜຸ່ມໂສດ ໜຸ່ມໃຫຍ່ໃຈດີຫັ້ນແຫຼະ ທີ່ຈະມາດູແລນ້ອງ. ໃຈດີໃຈປ້ຳ ດູແລເທກແຄ. ໃຈປ້ຳບໍ່? ບໍ່ແມ່ນຊິມາປ້ຳຕິ? ອັນນັ້ນກໍບໍ່ຮູ້ຄືກັນ. ປ້ຳອັນນັ້ນກໍບໍ່ໄຫວຄືກັນເດ້. ຕ້ອງຖາມນ້ອງເພິ່ນ. ນ້ອງມີຜູ້ຊາຍໃນສະເປັກຢູ່ບໍ່ນ້ອງຫຼ້າ? ມີ. ແບບໃດນ້ອງ? ແບບວ່າແຕ່ງກາຍແບບ ແຕ່ງໂຕບໍ່ແບບພໍດີພໍເບິ່ງ ແບບສະໄຕແບບທີ່ແບບເຂົາເຈົ້າມັກແຕ່ງ ເທ່ໆໜ້ອຍໜຶ່ງ ແບບດູດີໜ້ອຍໜຶ່ງນະ. ເຈົ້າເຂົ້າໃຈບໍ່ຜູ້ຊາຍໃນສະເປັກ? ແບບມັກຄົນແຕ່ງໂຕແດ່ ບໍ່ມັກຄົນເຊຍໆເຊືອຍໆ ເຂົ້າໃຈນະ? ເຈົ້າມັກຄົນມີໜວດຫຼືບໍ່ມີໜວດ? ບໍ່. ຄົນມີໜວດກໍບໍ່ມັກເນາະ. ໂດຍ. ຄົນມີລາຍໄດ້ມັກຢູ່ບໍ່? ມັກຢູ່. ເອີຍ ມັກຄົນມີລາຍ. ສະເປັກເລີຍ. ໂຕສະເປັກອີກ. ລາຍຂີ້ກ້ຽມກໍຊ່າງມັນເນາະ. ແບບນັ້ນແຫຼະແຮງມັກເລີຍ. ມັກຄົນມີລາຍ. ພວກບໍ່ມີລາຍນີ້ເຊົາເດີພີ່ນ້ອງເດີ ບໍ່ຕ້ອງທັກມາ ຫຼືຊິໄປສັກລາຍກໍຍັງທັນຫັ້ນນະ. ພວກໃດທີ່ວ່າບໍ່ມີລາຍກໍໄປເຕີມລາຍເອົາກໍຍັງທັນ. ນ້ອງເພິ່ນມັກຜູ້ຊາຍມີລາຍ ມີໜວດກໍບໍ່ມັກ. ຄັນໃຜຮູ້ໂຕວ່າເຈົ້າຂອງມີໜວດກໍໄປໂກນຊະ ຟ້າວໄປໂກນ ຟ້າວໄປໂກນ ຫຼືວ່າໄປຖອນອອກ. ມັນຍາກບໍ່ເນາະ ຫຼືວ່າມັນແຍະບໍ່ ຫຼືແນວໃດ? ມັນມັດຕ່າງເນາະ. ໂດຍ. ໂອເຄ ອັນນີ້ ດຶງອອກໝົດເລີຍ. ອັນນີ້ກໍຄືແບບ ບໍ່ ນີ້ຄືແບບວ່າລົດສະນິຍົມ ຫຼືວ່າສະເປັກໃຜສະເປັກມັນ ເປັນສະໄຕຂອງນ້ອງເພິ່ນ ແບບມັກຜູ້ຊາຍແບບນີ້ຫັ້ນນະ. ມັກແບບຫ້າວໆ ດຸດັນແບບນີ້ບໍ່? ດຸບໍ່ເກງໃຈໃຜ. ບໍ່ ເກີນໄປແບບນັ້ນກໍດີ ເອົາແບບທຳມະດາທຳມະດາຊະ. ເອົາແບບພໍດີພໍງາມ. ພໍດີພໍງາມ. ສິ່ງສຳຄັນກໍ ໂດຍ ເອົາຄົນທີ່ມາດູແລເຮົາ ເທກແຄເຮົາໄດ້ ຄົນດີຫັ້ນແຫຼະເນາະ. ໂດຍ. ຄົນດີໆຊະພີ່ນ້ອງເອີຍ. ໂອເຄພີ່ນ້ອງເອີຍເນາະ ກະເປັນກຳລັງໃຈໃຫ້ທັງໜຸ່ມໂສດ ແລະກະສາວໂສດເພິ່ນເນາະ. ຖ້າເກີດວ່າຜູ້ໃດເຂົ້າມາເບິ່ງມາຊົມເນາະ ເກີດຄວາມແບບວ່າສົນອົກສົນໃຈເນາະ ຖືກໃຈທາງນ້ອງດາເພິ່ນເນາະ ກະທັກມາຫາແອດມິນພີ່ນ້ອງເອີຍເນາະ. ຂໍຂໍ້ມູນການຕິດຕໍ່ນຳແອດມິນໄດ້ ເຮົາກໍຍິນດີທີ່ຈະເປັນສື່ ສະພານຮັກ ສະພານບຸນໃຫ້ເນາະ ໄດ້ພີ່ນ້ອງເອີຍ. ຄົນເຮົາຄັນວ່າບໍ່ສົມຫວັງທາງດ້ານຄວາມຮັກກະນັບຖືກັນ ເປັນພີ່ເປັນນ້ອງ. ຮັກແພງກັນເປັນພີ່ເປັນນ້ອງ ເປັນລູກເປັນຫຼານກະໄດ້ຄືກັນເນາະ ຫຼືວ່າຊິຊ່ວຍເຫຼືອກັນແບບວ່າໄປມາຫາສູ່ກັນເນາະ ໄປພຸ້ນມາພີ້ ກິນເຂົ້າ ທຳຄວາມຮູ້ຈັກກັນເດ້ຊະ ກະໄດ້ຄືກັນ. ແມ່ນ. ອັນນີ້ກະບໍ່ຕ້ອງກຽດຕ້ອງຊັງກັນພີ່ນ້ອງເອີຍ ຮັກແພງກັນໄວ້ລະດີ. ຮັກແພງເນາະ ແບ່ງປັນກັນເນາະ. ອ່ະ ກະນ້ອງຫຼ້າເກີດວັນຫຍັງນ້ອງຫຼ້າ ນ້ອງດາ? ວັນພະຫັດ. ພະຫັດ ວັນພະຫັດເດີພີ່ນ້ອງເດີ. ເປັນເຊື້ອລູກສາວກົກອັນນີ້ຢູ່ນີ້ ລູກສາວຫຼ້າກໍຢູ່ນີ້ນະ ເພາະວ່າ ໜ້າຕີນບ້ານນຳໃໝ່ກໍບໍ່ຈັກອັນນີ້. ເໝືອນກັບບໍ່ໄດ້ນະ. ມີນາຢູ່ບໍ່? ນ້ອງກໍມີນາຢູ່ບໍ່? ມີ. ມີຄືກັນເນາະ. ເຈົ້າເຮັດໄຮ່ເຮັດນາຢູ່ບໍ່? ໂດຍ. ເຮັດໄຮ່ເຮັດນາຢູ່ວ່າຊັ້ນ. ດຳນາເປັນຢູ່ບໍ່? ພໍເປັນຢູ່. ລົບກ້າແຮງໄວເນາະ. ກໍບໍ່ປານໃດດອກ. ໂອເຄພີ່ນ້ອງເອີຍ ບໍ່ມີຫຍັງຊິຖາມຕໍ່ແລ້ວເດ້ ຈົບ. ຈົບ. ເບິດຄຳຖາມ. ຈະມີຫຍັງຊິຖາມຕໍ່ບໍ່? ບໍ່ມີ. ບໍ່ມີ. ຖາມໄປເບິດແຫຼະເນາະ. ມີຊິຂ້ອງໃຈຫຍັງພີ່ນ້ອງເອີຍ ເຮົາຖາມໄປເບິດແຫຼະເດ້ ມີແຕ່ ຖ້າສົນໃຈກໍທັກມາ. ແມ່ນ ຖ້າສົນໃຈຢາກເວົ້າຢາກລົມກັບນ້ອງ ຢາກຮູ້ຈັກນ້ອງກໍທັກມາເບິດເທົ່ານັ້ນແຫຼະເນາະ ນ້ອງຫຼ້າເນາະ. ໂດຍ. ໂອເຄເດີນ້ອງເດີ ຂໍໃຫ້ສົມຮັກສົມຫວັງເນາະ ໄດ້ເຈີຄົນທີ່ວ່າເຂົ້າມາຊັບພອດດູແລເທກແຄນ້ອງຫັ້ນແຫຼະເນາະ. ຈັ່ງໃດກໍຊິເປັນໜຸ່ມລາວໜຸ່ມໄທກໍແລ້ວແຕ່ພີ່ນ້ອງເອີຍເນາະ ແລ້ວແຕ່ບຸນວາສະໜາໃຜມັນ. ອັນນີ້ກໍດີ ຈັກຊິເປັນວາສະໜາຜູ້ໃດກໍບໍ່ຮູ້ຄືກັນເນາະ. ກໍຂໍໃຫ້ຄົນນັ້ນກໍພ້ອມທີ່ຈະມາດູແລນ້ອງຫັ້ນແຫຼະເນາະ. ໂອເຄເດີນ້ອງເດີ ເອົາ ສະບາຍດີນ້ອງຫຼ້າ. ສະບາຍດີ. ໂດຍ ໂດຍ ສະບາຍດີ.